ຮາໂລ ສະບາຍດີທຸກຄົນ. ຖ້າຄິດເມນູຫຍັງບໍ່ອອກ, ມື້ນີ້ແມ່ບ້ານຈະມາບອກສູດວິທີເຮັດຊຸບໄກ່ ຫຼືວ່າຊົ່ວໄກ່ກິນເອງ ສູດງ່າຍໆ. ເຮົາໄປເບິ່ງເຄື່ອງປະກອບທັງໝົດວ່າມີຫຍັງແດ່. ຫຼັກໆ ແມ່ບ້ານຈະໃຊ້ໄກ່ ໄກ່ລາດ ຫຼືວ່າໄກ່ບ້ານນີ້ນະ ໜຶ່ງໂຕ. ອັນນີ້ກໍລາຄາ 19 ດອນ 99 ກໍແປວ່າ 20 ໂດລາຫັ້ນລະເນາະ. ແລ້ວກໍຈະມີຫອມບົ່ວແດງ, ໝາກເຜັດ, ຫົວກະທຽມ. ຂັ້ນຕອນຕໍ່ມາມັນກໍຈະມີ ອັນນີ້ຈະເປັນຫອມປ້ອມ, ຮາກຫອມປ້ອມ, ມີຫົວຂ່າ, ມີຫົວສີໄຄ, ມີຂີງ, ມີເກືອໜຶ່ງບ່ວງ, ແປ້ງນົວເຈໜຶ່ງບ່ວງ, ນ້ຳປາໜຶ່ງບ່ວງ. ກ່ອນອື່ນແມ່ບ້ານຈະເອົາໄກ່ຫັ້ນໄປລ້າງໃຫ້ມັນສະອາດສາກ່ອນ. ແລ້ວຂັ້ນຕອນຕໍ່ມາເຮົາຈະມາຕົ້ມນ້ຳໃຫ້ຟົດ, ໃສ່ເກືອ, ແປ້ງນົວ, ນ້ຳປາລົງໄປ, ໃສ່ເຄື່ອງຫອມທີ່ແມ່ບ້ານເວົ້າຂ້າງເທິງມາຫັ້ນລົງໄປ ເພື່ອເຮົາຈະຂ້າກິ່ນຄາວຂອງໄກ່ຫັ້ນນະ. ຫຼັງຈາກນັ້ນ ເຮົາກໍຈະເອົາໄກ່ໄປລົງຕົ້ມ. ໄກ່ລາດນີ້ທີ່ຈິງນະ ຕົ້ມບໍ່ໄດ້ດົນໃດ໋ພີ່ນ້ອງເອີຍ, ຈະຕົ້ມປະມານ ແມ່ບ້ານໃຊ້ເວລາປະມານ 30 ນາທີຕົ້ມຫັ້ນນະ. ເພື່ອບໍ່ໃຫ້ເສຍເວລາ ຂັ້ນຕອນຕໍ່ມາແມ່ບ້ານຈະໃຊ້ອັນຟອຍນີ້ນະ ມາໝົກຫອມ ຫອມບົ່ວ, ກະທຽມ, ຫອມແດງ ຈະເອົາໄປໝົກໄຟໃຫ້ມັນຫອມຫັ້ນນະ. ຊັ້ນດອກວ່າພີ່ນ້ອງເອີຍ. ເດກໍຈະເປີດໄຟໝົກ ເຮັດໄຟອ່ອນໆຫັ້ນນະ. ຫຼັງຈາກທີ່ນ້ຳຟົດ ເຮົາກໍຈະມາຕັກຟອງຟອດນີ້ອອກ ພີ່ນ້ອງເອີຍ, ເຮົາມາຕັກອອກ. ຫຼັງຈາກນັ້ນກໍຈະຕົ້ມໄປອີກປະມານ 10 ນາທີ. ຫຼັງຈາກ 10 ນາທີຜ່ານໄປ ເຮົາກໍຈະມາປີ້ນໄກ່ນີ້ນະ, ປີ້ນຂວ້ຳປີ້ນຫງາຍນີ້ແຫຼະ, ແລ້ວກໍຈະປະອີກປະມານ 15 ນາທີ. ລວມແລ້ວແມ່ບ້ານຈະໃຊ້ເວລາ 30 ນາທີຕົ້ມໄກ່. ຕົ້ມດົນກໍບໍ່ໄດ້ເດ້ ມັນຈະເລະ. ຫຼັງຈາກນັ້ນເຮົາກໍຈະມາເອົາໄກ່ນີ້ອອກໄປພັກໄວ້ໃຫ້ມັນເຢັນໜ້ອຍໜຶ່ງ ເພື່ອເຮົາຈະເອົາມາຈີກຫັ້ນນະ. ຂັ້ນຕອນຕໍ່ມາແມ່ບ້ານກໍຈະໃສ່ຫອມ, ກໍຈະມີຫອມ ຈະມີຂ່າ ກ່ອນອື່ນຫັ້ນນະ. ສູດຂອງແມ່ບ້ານນີ້ຈະໃສ່ຂ່າສົດພີ່ນ້ອງ, ໃສ່ຂ່າແລ້ວກໍເຮົາກໍຈະມາສັບໆ ເຮັດໃຫ້ມັນມົນ. ຄືວ່າຫັ້ນແຫຼະ ເຮັດຂອງກິນກໍສູດໃຜສູດລາວເນາະ, ຫຼາຍຄົນກໍຫຼາຍຊ່າງ. ສະເພາະສູດຂ້ອຍ ຂ້ອຍຈະມັກໃສ່ຂ່າ ມັນຈະຫອມຫັ້ນນະ. ແລ້ວກໍຈະມີຫອມບົ່ວ, ມີຫອມປ້ອມ, ມີຜັກແພວ ແລ້ວກໍມີຜັກມິ້ນ ຫຼືວ່າຜັກຫອມລາບ. ມີຜັກອັນໃດກໍໃສ່ອັນນັ້ນຫັ້ນລະເນາະ. ຂັ້ນຕອນຕໍ່ມາເຮົາກໍຈະມາຊອຍຫອມບົ່ວ. ຊ່ວງນີ້ມັນຈະເຂົ້າໜາວແລ້ວພີ່ນ້ອງ, ເປັນຜັກໝີ່ຊີຊອມອີ່ຫຍັງຢູ່ເມກາ ມັນກໍຫາກິນຍາກໄດ໋, ບໍ່ແທ້ບໍ່ວ່າ ມັນກໍບາງບ່ອນກໍຈະບໍ່ມີຂາຍຫັ້ນນະ. ແຕ່ວ່າໂຊກດີທີ່ວ່າບ່ອນແມ່ບ້ານຢູ່ມີຕະຫຼາດເອເຊຍຫຼາຍ ຢູ່ໃກ້ໆຂ້າງບ້ານນີ້. ແລ້ວກໍຜັກສ່ວນຫຼາຍຂ້ອຍກໍປູກ, ຄືຫອມປ້ອມນີ້ຕອນນີ້ຍັງມີຫຼາຍໄດ໋ຂອງແມ່ບ້ານນະ. ເພາະວ່າຂ້ອຍຫວ່ານກ່ອນຂ້ອຍຈະເມືອລາວຫັ້ນນະ. ເຮົາກໍຈະມາຊອຍຫອມປ້ອມ ແລ້ວກໍຊອຍຫອມລາບ, ຜັກແພວ. ມີຫອມໃດກໍໃສ່ຫອມນັ້ນ ຄືແມ່ບ້ານເວົ້າຫັ້ນລະ. ເຮົາໃສ່ຜັກຫຼາຍ ມັນກໍຈະເຮັດໃຫ້ຫອມ ເຮັດໃຫ້ແຊບຫັ້ນນະ. ເຮົາກໍຈະມາສັບເຮັດ ຈະມາຊອຍຫຍາບໆແບບນີ້, ເຮົາຈະບໍ່ຊອຍມົນປານໃດເດີ. ສູດບ້ານໆ ແຕ່ຮັບຮອງວ່າແຊບ. ຫຼັງຈາກທີ່ວ່າແມ່ບ້ານໝົກຜັກທຽມ ຫອມບົ່ວແດງແລ້ວ ເຮົາກໍຈະມາສັບແບບນີ້ຄືກັນ. ຢາກຕຳກໍໄດ້ ຢາກສັບກໍໄດ້ ແລ້ວແຕ່. ມັກເຜັດກໍຕື່ມໝາກເຜັດໄດ້ເດີ ຫຼືວ່າຈະໃສ່ເປັນໝາກເຜັດປົ່ນກໍໄດ້. ແຕ່ວ່າຂ້ອຍຫັ້ນ ຂ້ອຍເອົາມາໝົກແບບນີ້ແລ້ວມັນຈະເພີ່ມຄວາມຫອມຫັ້ນນະ. ເຮົາກໍຈະມາສັບໄປສັບມາແບບນີ້. ແລ້ວຂັ້ນຕອນຕໍ່ມາເຮົາກໍຈະມາຈີກອັນໄກ່ນີ້. ມັກຕອນນ້ອຍຕອນໃຫຍ່ກໍແລ້ວແຕ່ຄວາມມັກເດີ. ມັກມົນກໍເຮັດມົນ, ບໍ່ມັກມົນກໍເຮັດຕອນໃຫຍ່ແບບນີ້ກໍໄດ້. ແມ່ບ້ານຈະມັກເຮັດກິນຕະຫຼອດກໍພີ່ນ້ອງເອີຍ, ຊຸບໄກ່ນີ້ນະ. ຂອງມັກແມ່ບ້ານ ເປັນເມນູທີ່ວ່າຂ້ອຍມັກ. ເດ ເຮົາກໍຈະມາຈີກປະມານນີ້. ຂັ້ນຕອນຕໍ່ມາເຮົາກໍຈະມາໃສ່ນ້ຳຊຸບນີ້, ນ້ຳຊຸບນີ້ມັກຫຼາຍກໍໃສ່ຫຼາຍ ມັກໜ້ອຍກໍໃສ່ໜ້ອຍ. ທຳມະດາແລ້ວຊຸບໄກ່ເຮົາກໍຈະບໍ່ໃສ່ນ້ຳຫຼາຍປານໃດ. ຫຼັງຈາກນັ້ນເຮົາຈະມາປຸງນ້ຳປາໜຶ່ງບ່ວງ, ເຂົ້າຂົ້ວປະມານສາມບ່ວງແມ່ບ້ານໃສ່. ອັນນີ້ຄວາມມັກສ່ວນຕົວ ຂ້ອຍໃສ່ໝາກແຄນພີ່ນ້ອງເອີຍ. ຫຼັງຈາກນັ້ນເຮົາກໍມາບີບໝາກນາວໃສ່, ມັກສົ້ມໜ້ອຍສົ້ມຫຼາຍກໍຕາມຄວາມມັກຄືວ່າຫັ້ນແຫຼະ, ແຕ່ສະເພາະແມ່ບ້ານນີ້ໃສ່ສອງໜ່ວຍ. ລົດຊາດອອກມາແບບວ່າຈະສົ້ມແລ້ວກໍນົວໜ້ອຍໜຶ່ງຫັ້ນນະ. ຂ້ອຍຈະບໍ່ໃສ່ນ້ຳຕານເດີພີ່ນ້ອງ. ຫຼັງຈາກນັ້ນເຮົາກໍເອົາໝາກເຜັດ ເອົາຂ່ານີ້ໃສ່. ເຮົາກໍຈະມາຄົນໄປຄົນມາ ຄົນມາຄົນໄປ. ຄັນຖ້າມັກນົວກໍຕື່ມແປ້ງນົວໄດ້ເດີ, ແຕ່ແມ່ບ້ານຫັ້ນໃສ່ຕອນນັ້ນນະ ນ້ຳຊຸບຂັ້ນຕົ້ນຫັ້ນລະໜຶ່ງບ່ວງ. ແລ້ວເຮົາກໍມາເອົາຫອມນີ້ໃສ່ຕາມໃຈມັກ. ໃສ່ຫອມຫຼາຍມັນກໍແຊບຫຼາຍຫັ້ນນະ. ຫຼືວ່າພວກເຈົ້າມັກປາແດກກໍໃສ່ປາແດກໄດ້ເດີ. ເດ້ ກໍຈະປະມານນີ້. ເຮັດບໍ່ໄດ້ຍາກໄດ້ຊາ, ສູດບ້ານໆງ່າຍໆ ແຕ່ຮັບຮອງວ່າແຊບ ພີ່ນ້ອງເອີຍ. ກິນກັບເຂົ້າໜຽວກໍໄດ້, ກິນກັບເຂົ້າເຈົ້າກໍດີ. ເດ້ ກໍຖືວ່າແລ້ວລະເດ້. ຫຼັງຈາກນັ້ນເຮົາກໍມາຊີມ, ຈາງເຜັດ ຈາງເກືອ ຈາງແປ້ງນົວ ກໍຕື່ມໃສ່ຕາມຄວາມມັກເນາະ. ມັກເຜັດກໍຕື່ມໃສ່ອີກ, ມັກສົ້ມກໍໃສ່ອີກໄດ້. ຫຼັງຈາກນັ້ນກໍຈະມາຕັກໃສ່ຈານພ້ອມເສີບ ພີ່ນ້ອງເອີຍ. ບໍ່ໄດ້ຍາກໄດ້ຊາ. ພໍ່ບ້ານແມ່ບ້ານຜູ້ໃດກໍເຮັດໄດ້ວ່າຊັ້ນຊະ. ແລ້ວໆ ຊຸບໄກ່ສູດບ້ານໆ, ຊຸບໄກ່ ຫຼືວ່າຊົ່ວໄກ່ສູດແມ່ບ້ານ. ພີ່ນ້ອງລອງເອົາໄປເຮັດກິນເບິ່ງເດີ, ຮັບຮອງວ່າແຊບ. ໄປກ່ອນເດີ.